ເກີບລູກ ເກີບໄວ້ຫັ້ນ ມັນບໍ່ ນີ້ ຂ້າໝາກແຕງອີນຸ້ມນິ້ມເດ້ນີ້ ຕະເລາະເອາະນ້ອຍໆນີ້ ກຳລັງເປັນໝາກເດ້ ເລີ່ມເປັນໄມ້ນີ້ ຕັດມື້ວານນີ້ນະ ກັບແມ່ມຶງນະ ເຂົາຕັດບໍ່ເບິດ ໂອ້ ເບິ່ງດູ ຂອງລູກນະ ຂອງລູກ ເດ້ ທາງນັ່ງກໍແມ່ນໂຂນໄມ້ຫັ້ນ ໂຂນໄມ້ໂຕນີ້ ບ່ອນນັ່ງເນາະ ນຸ້ມນິ້ມເນາະ ບໍ່ຖ້າໄດ້ເຮັດຖຽງຍາກ. ເປັນໂຊນ ເປັນໂຊນເດ້ ໂຊນນັ້ນໂຊນນີ້ ນີ້ ຕົວນີ້ກໍປູກໃໝ່ ຫັ້ນກໍປູກໃໝ່ໄປອີກ ໂອ້ ກຳລັງອີກ 3 ມື້ເນາະ ນີ້ ຄ້າງ ອັນນີ້ເລີຍ ນີ້ ນີ້ ຄ້າງບັກແຕງອີນຸ້ມນິ້ມເນາະ ພໍເຮັດນ້ອຍໆໃຫ້ ນີ້ ນີ້ ໂອ້ ກຳລັງເປັນດອກເຮືອງເນາະ ນີ້ ນີ້ ຝົນຕົກໃສ່ ຮະ 15 ນີ້ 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 ບັກນ້ຳ ບັກອື 15 ບັກບວບ 25 30 ມັນໃຫຍ່ ມັນໃຫຍ່ແລ້ວ ມື້ວານນີ້ໄດ້ 5 ໂລ ບັກບວບຫັ້ນນະ ບັກນ້ຳກໍໄດ້ ບັກນ້ຳ ບັກອືໄດ້ 5 ໂລ ໜໍ່ໄມ້ ປອກເອົາ ຮະ ໂອ້ຍ ບໍ່ ມັນບໍ່ເຫັນ ເຮົາອອກມີແຕ່ໜໍ່ຍາວໆ ກຸນນະ ມັນລົງມານະ ກູກໍມາຫົດຫັ້ນນະ. ເກັບນ້ຳຄ້າງມັນຫັ້ນເດ້ ເອົາດອກພາງມັນນະໄປສຸບນະ. ຍອດບໍ່ເອົາເດີ ຢູ່ຂ້າງຫັ້ນນະ ເອົາຢູ່ຫັ້ນ ເອົາ ໃສ່ກັນນະ ເກັບຢູ່ນີ້ກໍໄດ້ລະ ແລ້ວກໍເກັບຢູ່ຂ້າງພຸ້ນ ຂ້າງມັນກໍປະໄວ້ນະ ດອກພາງມັນນະ ໂອ້ ຖືກໃຈຫຼາຍເນາະ. ໄປນຳແມ່ມາ ຢ້ານມັນໄຫ້ ມັນຊິເມືອພຸ້ນແຫຼະ ຄັນເຮົາບໍ່ຕັດດູນີ້ ໝາບັກຫຼາຍນີ້ ໂດ ນີ້ ຫາກຕັດ ຕັດຍອດຂາຍ ຍອດມັນກໍໂລໜຶ່ງ 15,000 ແລ້ວນີ້ ໝາກມັນກໍໂລໜຶ່ງ 10,000 ບັກອື ບັກອືບັກບວບນະ ໂລໜຶ່ງ 10,000 ນະ ແຕ່ມັນໜັກເດ້ລະ. ມັນຊິໄດ້ດີຢູ່ ມີຊະບະ ມາມັນຍັງ ຮະ ໜໍ່ໄມ້ນີ້ມັນຊີ້ເຮົາບໍ່ເອົາ ພໍລະ ນີ້ ມັນນຳຂຶ້ນພຸ້ນ ພໍດີມື້ ອີກ 3 ມື້ ແໜງມັນກໍ ເດ້ ເຫັນບໍ່ ປູກ ຕົວປູກໃໝ່ນີ້ ບໍ່ຟ້າວເອົານີ້ນະ ໃຫ້ມັນເປັນລຳ. ຕົວນີ້ເປັນສວນຕົວໃໝ່ ເຮັດຄ້າງທຳມະຊາດເລີຍ ອັນນີ້ບໍ່ໄດ້ໃສ່ເຊືອກຟາງ ກຳລັງເລືອຂຶ້ນຄ້າງ ເປັນລຸ້ນ ເປັນລຸ້ນ ໄປຫາແມ່ ມາເບິ່ງກອໜໍ່ໄມ້ກອນີ້ ມຶງດູລູກ ມັນມີໜໍ່ພີ້ແທ້ ມາພີ້ ນີ້ຖ້າເມືອພໍ່ພໍ່ຕູ້ ເຂົາເກັບຜັກເມືອໄວ້ກິນ ຮະ ເປັນ ຊິຄູນຢູ່ຕົວະ ບໍ່ມີເວລາເທື່ອ ຍັງສາມກໍຕົວນັ້ນ ຍັງບໍ່ໄດ້ຄູນນັ້ນ ເຈົ້າກໍຈະຂຶ້ນມາ ຂຶ້ນ ຝົນຕົກໃສ່ແລ້ວເດ້ ບໍ່ໄດ້ຫົດເດ້ມື້ນີ້ ໄດ້ຫຼາຍກໍເຕີບເດ້ໂຈ້ ບໍ່ຕາຍນີ້ ບໍ່ຕຸຍນີ້ ລືມ ເຈົ້າໃສ່ນ້ຳໄມ້ຈາກພຸ້ນມາ ເອົາໜໍ່ໄມ້ ພໍລະ ສາມໜໍ່ນັ້ນ ພໍແລ້ວ ນີ້ເກັບນ້ຳບົວຂ້າງໜ້າ ມັນບໍ່ໄດ້ນ້ຳບົວ ໄດ້ບຸ້ງສີ່ຫ້າໜໍ່ ແຕ່ວ່າໃນກາຍນັ້ນກໍມີແຕ່ແໜງ ອັນນີ້ເພິ່ນ ເອົາຢູ່ຫັ້ນໜໍ່ໜຶ່ງ ເອົາຢູ່ນີ້ໜໍ່ໜຶ່ງ ເຫຼືອເຟືອແລ້ວນີ້ນະ ແກງນີ້ ເອົາ ໂອ້ ຂີ້ຂອນພຸ້ນ ມັນ ມີໃສ່ລຸງໂຈ້ມາພີ້ແລ້ວນະ ພີ້ ລາວລັດມາແລ້ວພີ້ ໂອ້ຍ ມັນໄດ້ລົງມາສວນແລ້ວດີໃຈ ມາ ມາ. ປາອຶໃໝ່ອັນນີ້ ພຸ້ນນະໂຈ້ ຍອດບັກນັ້ນນະ ໂຕນັ້ນບໍ່ຟ້າວໄປຕອນມັນລູກ ຮະ ບັກນ້ຳນະ ໂຕປ່າເກົ່າພຸ້ນ. ຕອນເລີຍວ່າໂຕນະ ບໍ່ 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 ແມ່ມຶງເອົາລະວານນີ້ລະ ພຸ້ນນະ ຟຸມຊັ້ນພຸ້ນນະ ສອງຟຸມ ສາມຟຸມ ໜ່ວຍນີ້ກໍເອົາລະວານນີ້ ຫຍັງ ເອົາໄໝ ສອງໜ່ວຍບໍ່ ໃສ່ແກງໜໍ່ໄມ້ ດອກມັນນີ້ ເດ້ ເດ້ ກຳລັງເປັນໝາກ ຫຼາຍແຮງວ່າ ຖ້າເຮົາຕັດຍອດມັນແລ້ວກໍ ມັນກໍແຫ້ວນະ ໝາກມັນນະ ມັນຍັງນ້ອຍຢູ່ນະ ເອີ ກໍເທົ່ານັ້ນລະ ໃສ່ແກງໜໍ່ໄມ້ນະ. ແມ່ຕັດລຽບເບິດ ໂອ້ຍ ລຽບມື້ວານນີ້ເດ້ ດອກໝາກ ຖ້າເປັນນັ້ນປ່ອຍ ມັນກໍຂາຍຍອດເອົາ ຂາຍ ໝາກມັນກໍຖືກ. ເມື່ອກ່ອນນີ້ວ່າໜໍ່ໄມ້ ກ່ອນນີ້ນອນ ຜັກວຽກ ມາເກັບຜັກເກັບຫຍັງໄປກິນ ຖົ່ວ ນິ້ມໆ ກໍມາເກັບຊ່ອຍລູກໂຈ້ນີ້. ນະ ມັນນ້ອຍ ນີ້ ຖົ່ວປີແຊບເດ້. ຢືນພີ້ເບິ່ງດູ ນີ້ ໂອ້ ຢູ່ກັບດອກ ດອກບວບເນາະ. ເອີ ໂອ້ ຈະໄປດຶງເຄືອຂອງພໍ່ຕູ້ເດີ. ເກັບເອົາໂລດ ຝົນຕົກໃສ່ແລ້ວມັນກໍເລີ່ມ ໝາກແຕງກໍເລີ່ມເບິດແລ້ວເດ້. ນີ້ ນີ້ໝາກແຕງນ້ອຍເດ້. ມັນພາບໍ່ຊອບໝາກແຕງນະ ມັນບໍ່ເຫຍື້ອ ມັນຢູ່ຈັ່ງຊີ້ແຫຼະ ໝາກແຕງນະ ມັນຕ້ອງຢູ່ຮົ່ມ. ແລ້ວລົງມາສວນນີ້ຄັກແມ່ນບໍ່ ນຸ່ມນິ້ມ? ເບິ່ງດູ ຕິດເອົາເບິ່ງດູ. ໂອ້ ເບິ່ງ ກຳລັງງາມໝາກບວບ. ນ້ອຍໂພດ. ເຫັນມາຮອດບ້ານແລ້ວບັດນີ້. ໂອ້ ກິນບັກແຕງ ກິນໄດ້ຢູ່ດອກແຕງ ເນາະ ເນາະ ແຊບເດ້ ຫວານດີເດ້ນີ້. ເອົາ ມາເລີຍ ໄປສວນລາລ່ານຳເພິ່ນນຳ. ພໍດີບັກຖົ່ວ ພຸ້ນນະ ບັກຖົ່ວນະ ມັນ ຈັບຂຶ້ນເບິ່ງໂຈ້ ພຸ້ນນະ ບໍ່ໄດ້ເກັບເບິດເທື່ອເດ້. ໂອ້ ລືມເກັບ ເກັບໄວ້ໃຫ້ບັກກຸນມັດຂາຍເນາະ. ຖົ່ວ ບັກຖົ່ວ ຖົ່ວໄຮ່ ອັນນີ້ນະເຂົາເອີ້ນ. ເກັບຝ່າຍດຽວ. ຍັງບໍ່ເບິດ. ໂອ້ ບັດມັນໄດ້ເປັນຫຼາຍເດ້ ຂ້າງດຽວ. ອັນນີ້ນ້ອຍນີ້ ນິ້ມນີ້ເກັບມາ. ນິ້ມເດ້ ນິ້ມເດ້. ນີ້ມາເຫັນໜໍ່ໄມ້ນີ້ຫວາ. ມື້ວານນີ້ມັນບໍ່ໄປກັບໄອ້ສຸກຸນເນາະ. ສາມໜໍ່ ສີ່ໜໍ່ ກິນເບິດບ້ານໂນນຂີ້ເຫຼັກ. ແກງໃສ່ເຂົ້າເບືອຫຼາຍເອົາ. ໂອ້ ເຂົາແກງຄົບຊຸດເດ້ ຊື້ເຫັດ ຊື້ໝູ ຊື້ຫຍັງອີກເດ້ ມາແກງ ແລ້ວກໍຊຸມກັນ. ພໍດີຫ້ອງແຖວອັນ ເບິດຫ້ອງແຖວນະ ສູ້ ບໍ່ ກະບຸນໃສ ມີແມ່ນວນ ເມລີ ແມ່ນບໍ່ໄປວຽກແລ້ວບໍ່? ບໍ່ໄປແລ້ວ ຊິເກີດແລ້ວ ວັນທີ ນີ້ແຫຼະ ອີກສອງມື້ພຸ້ນແຫຼະ ຈະໄດ້ເກັບເຄື່ອງກັນເດ້. ຝ່າຍເກັບເຄື່ອງກັນ ນອນ ໜາວ. ເອົາ ອັນນີ້ໄດ້ຊິເກັບແທນນະ. ເອີຍ ນຸ່ມນິ້ມແຫຼະ. ວ່ານີ້ບັກສຸກຸນໄປເອົາໜໍ່ໄມ້ແບກຂຶ້ນມາ ເຖິງບັກຍາວຄາວານີ້. ຂາຍາວເອົາແຫຼະ. ເອີ ເອົາບ້ອງມັນເດ້ ຍາມນີ້ໄດ້ຂາຍເບິດເດ້.